ທ່ານເຄີຍສົງໄສບໍ່ວ່າ ເປັນຫຍັງຄົນເຮົາຜູ້ທີ່ເຮັດດີ ທຳດີ ປະຕິບັດພັດວີທຸກຢ່າງ ແຕ່ເຂົາບໍ່ເຫັນຄຸນຄ່າ ຈົນກາຍເປັນຄຳຄົມວ່າ ເປັນຄົນດີທີ່ເຈົ້າບໍ່ຮັກ? ອັນທີ່ຈິງແລ້ວ ກົດຂອງຄວາມຮັກຄວາມສຳພັນ ຄວາມດີບໍ່ສາມາດຊື້ຄວາມຮັກໄດ້. ແຕ່ທ່ານຮູ້ບໍ່ວ່າແມ່ນຫຍັງສາມາດຊື້ຄວາມຮັກໄດ້ ແລະ ເປັນຜູ້ຄຸມເກມໄດ້? ແລະ ບາງຄົນອາດຈະຄິດວ່າຄວາມສວຍ ຄວາມງາມ ຄວາມຫຼໍ່ ຈະຊະນະຄວາມຮັກຄວາມສຳພັນໄດ້. ທ່ານຄິດຜິດແລ້ວ. ອັນທີ່ຈິງ ທາງດ້ານຄວາມຮັກຄວາມສຳພັນ ບໍ່ໄດ້ມາຈາກຄວາມສວຍ ຄວາມງາມ ຄວາມຫຼໍ່, ບໍ່ໄດ້ມາຈາກເງິນທອງ, ແຕ່ມາຈາກພາຍໃນຂອງອີກຝ່າຍ, ມາຈາກການວາງຕົວ, ມາຈາກບຸກຄະລິກ, ມາຈາກການກະທຳ. ມັນຂຶ້ນຢູ່ທີ່ວ່າທ່ານສາມາດເຮັດໃຫ້ອີກຝ່າຍເຫັນວ່າຕົວທ່ານເປັນຄົນທີ່ມີຄຸນຄ່າ, ເຫັນວ່າຕົວທ່ານເປັນເພັດທີ່ຫາຍາກໄດ້ບໍ່? ຖ້າທ່ານຢາກກາຍເປັນລາຊິນີທີ່ຜູ້ຊາຍທຸກໆຄົນຈະຕ້ອງສະຫຍົບ ແລະ ໂຫຍຫາໃນຕົວເຈົ້າ, ຂ້າພະເຈົ້າຢາກໃຫ້ທຸກທ່ານໄດ້ໜັງສືເຫຼັ້ມນີ້ໄປຄອບຄອງ, ໜັງສືທີ່ມີຊື່ວ່າ Queen Energy. ໜັງສືເຫຼັ້ມນີ້ຈະຕອບໂຈດທຸກຢ່າງທາງດ້ານຄວາມຮັກຄວາມສຳພັນ ແລະ ສິ່ງທີ່ທ່ານຈະໄດ້ຮັບຈາກໜັງສືເຫຼັ້ມນີ້ກໍຄື ໜຶ່ງ ຈະຮູ້ວິທີການວາງໂຕໃຫ້ເປັນນາງພະຍາ. ທ່ານຈະຮູ້ວ່າຄວນວາງໂຕແນວໃດໃນແຕ່ລະມື້ ເພື່ອເຮັດໃຫ້ແຟນ ຫຼື ສາມີເກງຂາມ ແລະ ເຊື່ອຟັງທຸກຢ່າງ. ສອງ ຈະຮູ້ວິທີການເວົ້າ ແລະ ການສື່ສານແບບສະກົດຈິດ ເພື່ອເຮັດໃຫ້ແຟນ ຫຼື ສາມີປະທັບໃຈ ແລະ ໃຫ້ເຂົາຮູ້ສຶກວ່າທ່ານເປັນຄົນທີ່ສຳຄັນທີ່ສຸດ. ສາມ ຈະຮູ້ວິທີການສ້າງມູນລະຄ່າໃຫ້ກັບໂຕເອງ. ທ່ານຈະຮູ້ວ່າຄວນວາງໂຕແນວໃດ ແລະ ຄວນເຮັດຫຍັງແດ່ ເພື່ອເຮັດໃຫ້ແຟນ ຫຼື ສາມີເຫັນວ່າທ່ານເປັນເພັດທີ່ຫາຍາກ ຈົນໃຜໆກໍຢາກຄອບຄອງ. ສີ່ ຈະຮູ້ວິທີການພັດທະນາໂຕເອງແບບນາງພະຍາ. ທ່ານຈະຮູ້ວ່າສິ່ງໃດຄວນເຮັດ ແລະ ສິ່ງໃດຄວນຖິ້ມ ເພື່ອເຮັດໃຫ້ແຟນ ຫຼື ສາມີຢ້ານເສຍທ່ານໄປ ຈົນເຂົາຍອມເຮັດທຸກຢ່າງເພື່ອໃຫ້ໄດ້ຢູ່ກັບທ່ານຕະຫຼອດໄປ. ແລະ ທີ່ສຳຄັນ ທຸກເທັກນິກຈະມີສະຄຣິບ ແລະ ຕົວຢ່າງແບບຊັດເຈນວ່າ ຄວນເວົ້າແບບໃດ, ຄວນເຮັດແບບໃດຈຶ່ງຈະຖືກຕ້ອງ. ບອກໄດ້ເລີຍວ່າໃຜໄດ້ໜັງສືເຫຼັ້ມນີ້ໄປ ແມ່ນໂຊກດີສຸດໆ ແລະ ຂໍສະແດງຄວາມດີໃຈນຳກັບສຸພາບສະຕີຄົນໃດທີ່ໄດ້ເປັນເຈົ້າຂອງໜັງສືເຫຼັ້ມນີ້.